ນິທານເລື່ອງນົກຖົ່ວຮຽນເຮັດຮັງ. ແຕ່ປາງກ່ອນພຸ້ນ ມີນົກຖົ່ວບໍ່ທັນຮູ້ເຮັດຮັງ. ພວກມັນໄຂ່ປະໄວ້ທົ່ວທີບ ຈຶ່ງຖືກສັດຊະນິດອື່ນສັບຕອດກິນ ຫຼື ທຳລາຍຖິ້ມລ້າໆ. ເມື່ອຮອດລະດູຝົນ ລະດູໜາວ ພວກມັນກໍເກີດເຈັບເປັນພະຍາດຕ່າງໆ ຈົນເຖິງແກ່ຄວາມຕາຍຢ່າງຫຼວງຫຼາຍ. ຢູ່ມາມື້ໜຶ່ງ ພວກມັນໄດ້ມາເຕົ້າໂຮມກັນ ເພື່ອປຶກສາຫາລືແກ້ໄຂບັນຫາດັ່ງກ່າວນັ້ນ. ໃນກອງປະຊຸມ, ພວກມັນໄດ້ຕົກລົງກັນວ່າ ພວກເຮົາຄວນໄປຮຽນເຮັດຮັງນຳນົກອຽງສອງຜົວເມຍ ທີ່ເຮັດຮັງຢູ່ເທິງງ່າໄຮ່ຫົວນາ. ພໍແຕ່ໄປຮອດ, ນົກຖົ່ວທັງຫຼາຍກໍພາກັນສັງເກດເບິ່ງນົກອຽງສອງຜົວເມຍທີ່ພວມສານຮັງຂອງຕົນຢູ່ດ້ວຍຄວາມຂະຫຍັນໝັ່ນພຽນ. ນົກອຽງໂຕຜົວເປັນຜູ້ໄປຊອກຫາກິ່ງໄມ້ໃບຫຍ້າມາ. ສ່ວນນົກອຽງໂຕເມຍເປັນຜູ້ສານ, ຈຶ່ງເຮັດໃຫ້ຮັງແລ້ວໄວ ແລະ ສວຍງາມ. ໃນຂະນະນັ້ນ, ນົກຖົ່ວໂຕໜຶ່ງເວົ້າອວດສະຫາວຂຶ້ນວ່າ, ໂອ້ຍ, ເຮັດແນວນີ້ຊິຍາກຫຍັງເດ? ໃຜຊິເຮັດບໍ່ເປັນ? ຖ້າບໍ່ເຊື່ອ, ເຮົາຈະເຮັດໃຫ້ເບິ່ງ. ຫຼັງຈາກນັ້ນ, ພວກນົກຖົ່ວກໍພາກັນໄປເຮັດຮັງ, ແຕ່ກໍເຮັດບໍ່ເປັນ. ພວກມັນຖຽງກັນໄປມາ, ເລີຍເຮັດຮັງບໍ່ແລ້ວຈັກເທື່ອ. ໃນທີ່ສຸດ, ພວກມັນກໍພາກັນກັບຄືນໄປຫານົກອຽງສອງຜົວເມຍ ແລະ ຕັ້ງໃຈຮຽນເຮັດຮັງນຳນົກອຽງສອງຜົວເມຍນັ້ນອີກ ຈົນສາມາດເຮັດຮັງໄດ້ຢ່າງສວຍງາມ. ຕັ້ງແຕ່ນັ້ນມາ, ນົກຖົ່ວຈຶ່ງພາກັນພົ້ນຈາກໄພພິບັດຕ່າງໆ ແລະ ມີລູກຫຼານສືບຕໍ່ກັນມາ. ສະນັ້ນ, ນົກຖົ່ວເຖົ້າຈຶ່ງເວົ້າກັບລູກຫຼານວ່າ, ນັ້ນແຫຼະລູກຫຼານເອີຍ, ໃນໂລກນີ້ຍັງມີຫຼາຍສິ່ງຫຼາຍຢ່າງທີ່ພວກເຮົາຈະຕ້ອງໄດ້ຮຽນຮູ້ ແລະ ມີຄວາມຮູ້ ເຮັດຫຍັງກໍສະດວກ ແລະ ປະສົບຜົນສຳເລັດ. ດັ່ງຄຳສຸພາສິດບູຮານໄດ້ກ່າວໄວ້ວ່າ, ຄັນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ, ຄັນບໍ່ໄປຫາຮຽນ ບໍ່ຮ້ອນມີຄວາມຮູ້.